ສະບາຍດີທ່ານຜູ້ຊົມທີ່ເຄົາລົບ. ຫຼາຍຄົນຍັງຄາໃຈ ໃນຄ່ຳຄືນວັນທີ 2 ທັນວາ ຄົບຮອບ 50 ປີ ທີ່ເພິ່ນໃຊ້ໂດຣນບິນຂຶ້ນທ້ອງຟ້າ ປະກອບເປັນຮູບພາບ ແລະກະສັນຍະລັກຕ່າງໆ ໃຫ້ມວນຊົນໄດ້ເຂົ້າມາຮັບຊົມ. ຫຼາຍຄົນຄິດວ່າໂດຣນຈຳນວນເກືອບໝື່ນເຄື່ອງ ຂຶ້ນພ້ອມໆກັນ ເປັນຫຍັງມັນຈຶ່ງບໍ່ຕຳກັນເນາະ? ລາງຄົນຍັງບໍ່ຮູ້ວ່າໂດຣນແມ່ນຫຍັງ ກະບາງຄົນຍັງບໍ່ເຫັນເນາະ. ມື້ນີ້ອ້າຍນຸກຈະໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ຄືຕົວເຄື່ອງຂອງໂດຣນພີ່ນ້ອງ. ຕົວນີ້ແຫຼະທີ່ເພິ່ນໃຊ້ບິນຂຶ້ນທ້ອງຟ້າໃນຄ່ຳຄືນມື້ນັ້ນ, ຄ່ຳຄືນວັນທີ 2 ທັນວານະ, ປະກອບເປັນສັນຍະລັກຕ່າງໆ ເປັນພາບອັກສອນ ຫຼືວ່າເປັນພາບສັນຍະລັກໃຫ້ມວນຊົນໄດ້ເຫັນເນາະ. ອັນນີ້ຄືໂດຣນພີ່ນ້ອງ, ຈະແກະອອກໃຫ້ເບິ່ງ. ມັນຈະມີປີກ, ດຶງປີກອອກມາ. ປີກ. ຕົວນີ້ຈະເປັນແກ້ວ, ເອົາແກະອອກ. ຕົວນີ້ຈະເປັນກ້ອງຖ່າຍຮູບເນາະ. ອັນນີ້ເປັນປີກ ເປັນໃບພັດ. ມັນຂຶ້ນໄດ້ກໍຕໍ່ເມື່ອເຮົາເປີດເຄື່ອງ ແລ້ວກໍໃຊ້ຣີໂມດບັງຄັບຂຶ້ນເນາະ, ບັງຄັບຂຶ້ນ. ບິນໄປໄກໄດ້ພີ່ນ້ອງ, ບິນໄປໄກໄດ້, ຖ່າຍຮູບໄດ້ເນາະ. ໂດຣນນີ້ນະ ຈຳນວນເກືອບໝື່ນເຄື່ອງທີ່ເພິ່ນໃຊ້ມື້ນັ້ນເນາະ. ຫຼາຍຄົນຖາມວ່າເປັນຫຍັງມັນຈຶ່ງບໍ່ຕຳກັນ? ໂດຣນນີ້ພີ່ນ້ອງ ບາງເຄື່ອງມັນຈະບໍ່ມີເຊັນເຊີເດີ້, ຈະບໍ່ມີເຊັນເຊີ. ໂຕໃດມັນບໍ່ມີເຊັນເຊີເນາະ ບິນຂຶ້ນໄປນີ້ ອາດຈະຕຳພີ່ນ້ອງ, ອາດຈະຕຳກັນໄດ້ເນາະ. ທີ່ເພິ່ນໃຊ້ຈຳນວນຫຼາຍພັນເຄື່ອງ ເກືອບໝື່ນເຄື່ອງນີ້ ເພິ່ນຈະໃຊ້ໂດຣນທີ່ມີເຊັນເຊີພີ່ນ້ອງ, ໂດຣນທີ່ມີເຊັນເຊີ. ຖ້າວ່າມັນມີເຊັນເຊີແລ້ວເນາະ ມັນສາມາດຫຼົບຫຼີກສິ່ງກີດຂວາງໄດ້ ທີ່ຂຶ້ນໄປ ຖ້າມີຕົວອື່ນບັງ ມັນກໍບໍ່ຕຳພີ່ນ້ອງ, ມັນຈະຢຸດຢູ່ເນາະ. ສາມາດຫຼົບຫຼີກສິ່ງກີດຂວາງໄດ້ເນາະ. ຖືວ່າງົດງາມທີ່ສຸດເລີຍມື້ນັ້ນເນາະ, ງົດງາມທີ່ສຸດ. ໃຊ້ລະບົບໂດຣນ ເຕັກໂນໂລຢີທີ່ທັນສະໄໝເຂົ້າມາຄວບຄຸມເນາະ ພີ່ນ້ອງເນາະ. ເຮົາຢາກໃຫ້ພີ່ນ້ອງເຂົ້າມາຮັບຊົມອີກ ເວລາມັນຂຶ້ນ ແລະ ລົງ ຄວາມອະລັງການ ຄວາມງົດງາມຂອງການໃຊ້ໂດຣນບິນຂຶ້ນເທິງທ້ອງຟ້າໃນຄ່ຳຄືນ ທີ່ປະກອບເປັນຮູບພາບສັນຍະລັກຕ່າງໆ ໃຫ້ທຸກຄົນໄດ້ເບິ່ງ. ເອົາ ເຂົ້າມາຮັບຊົມອີກບາດໜຶ່ງພີ່ນ້ອງເນາະ. ເອົາ. ເຈົ້າ. ຕໍ່ມາແມ່ນການສະແດງບິນໂດຣນ ເປັນຮູບທຸງຊາດລາວ ແລະ ມີຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ນີ້ກໍຖືວ່າເປັນການສະແດງຢູ່ເທິງນ່ານຟ້າພື້ນແຜ່ນດິນລາວ ທີ່ຢາກໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າທັງຊາດ ຮັບຮູ້ວ່າປະເທດລາວຂອງພວກເຮົານີ້ໄດ້ມີການກ້າວຂຶ້ນສູ່ຄວາມທັນສະໄໝ ແລະ ຈະເລີນຮຸ່ງເຮືອງສີວິໄລຂຶ້ນເລື້ອຍໆ. ເຈົ້າ, ທຸງຊາດລາວສະບັດໄປຕາມລົມ, ມີຂໍ້ຄວາມບິນມາແຕ່ທາງຂວາຢູ່ກ້ອງທຸງຫັ້ນ ແລ້ວກະສາດແສງສະຫຼົວສີຂາວທັງໝົດຢູ່ສອງຂ້າງດ້ວຍກັນ. ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ນີ້ເປັນທຸງພັກປະຊາຊົນປະຕິວັດລາວ ທີ່ການສະແດງໂດຣນເປັນກາໝາຍຂອງທຸງພັກ ທາງລຸ່ມຂຽນອັກສອນໄວ້ ພັກປະຊາຊົນປະຕິວັດລາວໝັ້ນຍືນ. ທຸງພັກທີ່ສະບັດໄປຕາມລົມ ແລ້ວກະມີຂໍ້ຄວາມບິນທີ່ມາທາງຂວາຢູ່ເທິງທຸງພັກຫັ້ນ ສາດແສງສະຫຼົວສາມຄັ້ງດ້ວຍກັນທີ່ສະແດງໃຫ້ເຫັນ. ເຈົ້າ, ຖືວ່າການບິນໂດຣນຄັ້ງນີ້ ຜູ້ທີ່ຄວບຄຸມ ແລະ ກຳກັບແມ່ນຈະສົ່ງໂດຣນຂຶ້ນເທິງທ້ອງຟ້າພ້ອມກັນບາດດຽວ ແລ້ວກໍຈະມີການແປຮູບເປັນສັນຍະລັກຕ່າງໆ. ໃນປັດຈຸບັນນີ້ກໍຄືຮູບທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເຈົ້າ, ທົ່ວປວງຊົນລາວທັງຊາດ ພວມອອກແຮງແຂ່ງຂັນສ້າງຜົນງານກຳລັງຮັບຕ້ອນວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ປະທານໄກສອນ ພົມວິຫານ ທ່ານໄດ້ອຸທິດທຸກຢ່າງໃຫ້ກັບພາລະກິດປະຕິວັດປະເທດເຮົາ ແລະ ໄດ້ມີຫຼາຍວີລະກຳອັນລ້ຳເລີດ ທີ່ສະແດງໃຫ້ເຫັນເຖິງນ້ຳໃຈຮັກຊາດອັນສູງສົ່ງ, ນ້ຳໃຈກຳມາຊີບອັນໜັກແໜ້ນ, ຄວາມເດັດດ່ຽວບໍ່ຍອມຈຳນົນຕໍ່ສັດຕູ, ຄວາມສະຫຼຽວສະຫຼາດ ແລະ ຄວາມເສຍສະຫຼະເພື່ອປະເທດຊາດ, ເພື່ອປະຊາຊົນຢ່າງບໍ່ມີຂີດຈຳກັດ, ເຊິ່ງສະແດງອອກຢູ່ໃນພຶດຕິກຳຕົວຈິງ ແລະ ຜ່ານຂະບວນວິວັດແຫ່ງການນຳພາຕໍ່ສູ້ປົດປ່ອຍຊາດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ທີ່ກຳລັງແປຮູບຢູ່ໃນປັດຈຸບັນນີ້ກໍຄືຮູບທຸງຊາດ 50 ປີ ແລະ ຮູບທຸງພັກ ພ້ອມດ້ວຍດອກຈຳປາທີ່ເບັ່ງບານຢູ່ໃນນ່ານຟ້າຂອງປະເທດລາວ. ເຈົ້າ, ຮູບດອກຈຳປາແມ່ນຄ່ອຍໆເລັ່ງບານດອກເປັນດອກໃຫຍ່ ຕາມມາດ້ວຍຄຳວ່າຄົບຮອບ 50 ປີ. ກະຂັ້ນລະຫວ່າງກາງທຸງຊາດລາວ ແລະ ທຸງພັກສະຫວ່າງຂຶ້ນ, ຄ່ອຍໆສະຫວ່າງຂຶ້ນຕາມລຳດັບ. ທາງລຸ່ມກໍຂຽນໄວ້ 2/12/1975, 2/12/2025 ກໍຄືວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ຄົບຮອບ 50 ປີພໍດີຂອງການສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຈົ້າ. ແລະ ຕອນນີ້ໂດຣນແຕ່ລະລຳກໍກຳລັງຈະປະສານກັນ ໂດຍຈະແປເປັນຮູບຫຍັງເນາະ, ຖ້າຕິດຕາມຮັບຊົມພ້ອມກັນ. ທ່ານຜູ້ຊົມທີ່ຕິດຕາມຊົມໂຄສົກພວກເຮົາກໍຄອງຄອຍ ເຈົ້າ ລໍຖ້າໃນການສະແດງແຕ່ລະລາຍການທີ່ຕື່ນຕາຕື່ນໃຈຕື່ມອີກ. ເຈົ້າ, ພໍສັງເກດໄດ້ເຫັນຄ່າວໆເນາະ ກັບການສະແດງບິນໂດຣນໃນຮູບພາບນີ້ ແມ່ນພະທາດຫຼວງວຽງຈັນ ເຈົ້າ ເຊິ່ງເປັນຂວັນຂອງປວງຊົນລາວທັງຊາດ. ຮູບພະທາດຫຼວງໃນຮູບແບບຂອງ 3D ພະທາດຫຼວງຄ່ອຍໆປາກົດຂຶ້ນຈາກຊັ້ນລຸ່ມຮອດຍອດພະທາດຫຼວງທີ່ງົດງາມ ແລະ ສະຫງ່າລາສີ. ພະທາດຫຼວງວຽງຈັນ ຖືວ່າເປັນປູຊະນີຍະສະຖານບູຮານ ອັນເປັນສັນຍະລັກຂອງປະເທດລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທົ່ວທັງປະເທດ. ຫຼາຍທ່ານທີ່ມານະຄອນຫຼວງວຽງຈັນ ບໍ່ໄດ້ມາພະທາດຫຼວງ ກໍຖືວ່າບໍ່ໄດ້ມານະຄອນຫຼວງວຽງຈັນ. ເຈົ້າ. ຈາກພະທາດຫຼວງວຽງຈັນແລ້ວ ໂດຣນກໍຈະແປຮູບ ສັງເກດເຫັນ ອາດຈະແມ່ນປະຕູໄຊ ນະ ຖືວ່າຕັ້ງຢູ່ຈຸດໃຈກາງຂອງນະຄອນຫຼວງວຽງຈັນ. ເຈົ້າ, ປະຕູໄຊນຳມາສູ່ໄຊຊະນະ ເປັນຮູບຄອງຄອຍປາກົດຂຶ້ນ. ອະນຸສາວະລີປະຕູໄຊ ຫຼື ເອີ້ນສັ້ນໆວ່າປະຕູໄຊ, ສິ່ງກໍ່ ກໍ່ສ້າງ ເພື່ອເປັນອະນຸສອນສະຖານໃຫ້ແກ່ໄຊຊະນະຂອງສັງຄົມ ຂອງສົງຄາມ ແລະ ເປັນອະນຸສອນແກ່ທະຫານໃນປາງສົງຄາມໂລກຄັ້ງທີ 2. ປະຕູໄຊແມ່ນເລີ່ມກໍ່ສ້າງໃນປີ 1957 ແລະ ສຳເລັດການກໍ່ສ້າງໃນປີ 1968. ອະນຸສາວະລີປະຕູໄຊແມ່ນຈະມີປະຕູໃຫຍ່ທັງສີ່ດ້ານ ແລະ ປະກອບມີເຈັດຊັ້ນດ້ວຍກັນ, ມີຂັ້ນໄດຂຶ້ນທັງສອງຂ້າງ ທີ່ຫຼາຍທ່ານຕິດຕາມຊົມຢູ່, ກະຢູ່ໃນໄລຍະຂອງມວນຊົນທີ່ຕິດຕາມຄອງຄອຍເບິ່ງຢູ່ສະຖານທີ່ປະຕູໄຊເຊັ່ນດຽວກັນ. ເຈົ້າ. ປະຕູໄຊນອກຈາກຈະເປັນບ່ອນທີ່ສັນຍະລັກແລ້ວ, ກະຍັງເປັນບ່ອນທີ່ພໍ່ແມ່ປະຊາຊົນສ່ວນໃຫຍ່ໄປທ່ອງທ່ຽວ, ໄປຖ່າຍຮູບ, ໄປອອກກຳລັງກາຍ. ເຈົ້າ. ຂະນະນີ້ກັບຮູບຕໍ່ໄປກັບການບິນໂດຣນຄັ້ງນີ້ເປັນຮູບຊ້າງສອງໂຕ, ຊ້າງກໍເປັນສັນຍະລັກ. ທ້ອງຟ້າຄ່ອຍໆຍົກງວງຊ້າງຂຶ້ນຢ່າງສະຫງ່າງາມ, ຮຸ່ງເຮືອງຊ້າງຄືໄດ້ຍົກຫັ້ນແຫຼະທ່ານຜູ້ຊົມ, ເປັນສັດປະຈຳຊາດລາວ, ເປັນສັນຍະລັກແຫ່ງດິນແດນລາວລ້ານຊ້າງ, ເຊິ່ງມີມາແຕ່ດົນນານແລ້ວ. ຊ້າງຖືໄດ້ວ່າເປັນສັດບົກທີ່ມີຮູບຮ່າງໃຫຍ່ທີ່ສຸດໃນໂລກ ແລະ ຊ້າງຍັງປຽບດັ່ງເປັນຜູ້ພິທັກປ່າ, ຜູ້ພິທັກປ່າເປັນສ່ວນສຳຄັນຂອງວົງຈອນຊີວິດ ແລະ ລະບົບນິເວດ. ເພາະຊ້າງເປັນຜູ້ນຳໃນການບຸກເບີກເສັ້ນທາງໃຫ້ແກ່ສັດຊະນິດອື່ນໆ. ຖືວ່າຄ່ຳຄືນນີ້ການບິນໂດຣນກໍມີການແປຮູບເປັນສັນຍະລັກທີ່ມີຄວາມໝາຍຄວາມສຳຄັນຂອງປະເທດລາວຂອງພວກເຮົາ, ບໍ່ວ່າຈະເປັນສະຖານທີ່ທີ່ສຳຄັນທີ່ສຸດກໍຄືພະທາດຫຼວງວຽງຈັນ ທີ່ປວງຊົນລາວທັງຊາດເຄົາລົບນັບຖືບູຊາ ແລະ ເປັນພູມິສະຖານອັນລ້ຳຄ່າຂອງປະຊາຊົນລາວບັນດາເຜົ່າທັງຊາດ. ປັດຈຸບັນນີ້ກັບການແປຮູບແມ່ນຮູບທຸງຊາດ ແລະ 50 ປີ, ເຊິ່ງທາງດ້ານລຸ່ມແມ່ນຊົມເຊີຍນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ເຈົ້າ, ທຸງຊາດບວກກັບ 50 ປີ, ຕົວເລກສັນຍະລັກທາງລຸ່ມຂຽນວ່າຊົມເຊີຍນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ທຸງຊາດກໍປາກົດຂຶ້ນຢູ່ເຄິ່ງກາງ, ຕາມມາດ້ວຍຮູບ 50 ປີ, ອ້ອມຮອບກໍແມ່ນມີໝາກບານ, ດອກໄມ້ໄຟທີ່ເປັນແສງຍິບຍັບ, ພ້ອມຕົວໜັງສື ຊົມເຊີຍນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ເລື່ອນມາຊ້າໆ ຊ້າໆ ທີ່ທ່ານເຫັນປັດຈຸບັນນີ້. ທ່ານຜູ້ຊົມຕິດຕາມຊົມໃນການຖ່າຍທອດສົດທາງໂທລະພາບແຫ່ງຊາດລາວ, ນອກຈາກຢູ່ນະຄອນຫຼວງວຽງຈັນທີ່ມວນຊົນຕິດຕາມຊົມ ແລະ ພໍ່ແມ່ປະຊາຊົນຕິດຕາມຊົມທາງບ້ານ, ຢູ່ບັນດາແຂວງຕ່າງໆ ເຈົ້າ ກໍແມ່ນໄດ້ພ້ອມພຽງກັນຕິດຕາມຊົມເພື່ອຮ່ວມສະເຫຼີມສະຫຼອງໄປພ້ອມໆກັບພວກເຮົາໄດ້ສະເຫຼີມສະຫຼອງຢູ່ນະຄອນຫຼວງວຽງຈັນ. ເຈົ້າ, ເຊັ່ນດຽວກັນ, ເຊື່ອແນ່ວ່າພໍ່ແມ່ປະຊາຊົນລາວທີ່ອາໄສຢູ່ທີ່ຕ່າງປະເທດກໍກຳລັງຕິດຕາມຮັບຊົມການສະເຫຼີມສະຫຼອງຢ່າງຍິ່ງໃຫຍ່ຂອງຊາດລາວເຮົາ, ໂດຍສະເພາະກໍຄືຄ່ຳຄືນນີ້ເປັນຄ່ຳຄືນທີ່ໜ້າປະທັບໃຈໃນການສະແດງບິນໂດຣນ. ພາບທີ່ທຸກທ່ານເຫັນໃນປັດຈຸບັນນີ້ກໍຄືພາບການລົງຈອດຂອງໂດຣນ. ເຈົ້າ, ດວງດາວລົງຈອດ, ເຄື່ອງບິນໂດຣນແມ່ນຄ່ອຍໆປ່ອຍແສງສີ ຄ້າຍຄືກັບຝົນດາວຕົກ, ທ່ານຜູ້ຊົມ, ແລ້ວກໍຄ່ອຍໆລົງມາຊ້າໆ. ເມື່ອການເວລາໝູນວຽນຜ່ານໄປ, ປະເທດລາວກໍມີການພັດທະນາຢ່າງບໍ່ຢຸດຢັ້ງ ແລະ